ມີປຸ່ມຕັດດ້າຍແບບອັດຕະໂນມັດ, ເຮັດລາຍຊິກແຊັກໄດ້ເຖິງ 80 ລາຍດ້ວຍກັນ. ມີຕີນເປັດເສີມແບບພິເສດ ແລະ ຍັງມີປຸ່ມສະຕາດສະຕັອບ ໃຊ້ຫຍິບແບບອໍໂຕ້. ສະບາຍດີ, ມື້ນີ້ເຮົາຈະພາທຸກຄົນມາຮູ້ຈັກກັບຈັກກະເປົາຫິ້ວ ຈາໂນເມ 780 DC ເປັນຈັກກະເປົາຫິ້ວຄອມ ພົກພາສະດວກ ໃຊ້ງານງ່າຍ. ຈຸດພິເສດຂອງຈັກນີ້ຄື ມັນຈະມີປຸ່ມຕັດດ້າຍແບບອັດຕະໂນມັດ ແລະ ຍັງມີປຸ່ມສະຕາດສະຕັອບ ໃຊ້ຫຍິບແບບອໍໂຕ້. ໃນຕົວຈັກມີຮູບຮ່າງນ້ອຍກະທັດຮັດ ພົກພາສະດວກ, ສາມາດເຮັດລາຍຊິກແຊັກໄດ້ເຖິງ 80 ລາຍດ້ວຍກັນ. ລວດລາຍຈະມີຕາມນີ້ເລີຍ. ເຮົາສາມາດເລືອກເຮັດໄດ້ລາຍງາມເນາະລູກຄ້າ. ທີ່ສຳຄັນຄືມັນສາມາດເຮັດຮູກະດຸມໄດ້ເຖິງສາມແບບ. ໃນຕົວຈັກໂຕນີ້ເນາະ ມັນຈະມາພ້ອມກັບອຸປະກອນເສີມຕ່າງໆ, ຈະມີຕີນເປັດເສີມແບບພິເສດໃຫ້ເຖິງຫ້າແບບດ້ວຍກັນ ແລະ ມີອຸປະກອນເສີມຕ່າງໆເນາະ ທີ່ວ່າຈຳເປັນຕ້ອງໃຊ້ກ່ຽວກັບຈັກ. ເຮົາມາເບິ່ງນຳກັນວ່າໃນຈັກໂຕນີ້ນີ້ມັນສາມາດເຮັດຫຍັງໄດ້ແດ່. ເຮົາມາເບິ່ງນຳກັນເລີຍ. ເຮົາຈະມາເຂົ້າສູ່ຂັ້ນຕອນຂອງການແຍ່ດ້າຍ ງ່າຍໆ ພຽງຫ້າຂັ້ນຕອນເທົ່ານັ້ນ ຄືມັນຈະມີຕົວເລກບອກເນາະ ແລະ ມີລູກສອນ ກໍຄື ໜຶ່ງ ສອງ ສາມ ສີ່ ແລະ ຫ້າ. ຫຼັງຈາກນັ້ນເຮົາກໍແຍ່ຮູເຂັມເລີຍ. ມາຮຽນຮູ້ກັບປຸ່ມຕ່າງໆນຳກັນເລີຍເນາະ. ຈັກໂຕນີ້ເນາະ ມັນຈະມີຫຼາຍປຸ່ມໃຫ້ເລືອກ ແລ້ວກໍຫຼາຍອອບຊັນ ກໍຄືໂຕນີ້ນີ້ຈະເປັນປຸ່ມປັບລະຫວ່າງດ້າຍຖີ່ ແລະ ດ້າຍຫ່າງ. ສ່ວນໂຕນີ້ເນາະ ຈະເປັນປຸ່ມປັບຂະໜາດນ້ອຍໃຫຍ່ຂອງແຕ່ລະລາຍ. ສ່ວນໂຕນີ້ເນາະ ກໍຈະເປັນປຸ່ມເລືອກລາຍ. ປຸ່ມນີ້ເນາະ ຈະເປັນປຸ່ມພິເສດຂຶ້ນມາເລີຍ ກໍຄືມັນຈະເປັນປຸ່ມຕັດດ້າຍອັດຕະໂນມັດເນາະ. ສ່ວນໂຕນີ້ກໍຈະເປັນປຸ່ມເລືອກລາຍ ຄືເຮົາຢາກໄດ້ລາຍໃດ ເຮົາກົດໄປລາຍນັ້ນ ມັນກໍຈະເປັນລາຍຂຶ້ນມາ. ໂຕນີ້ຈະບົ່ງບອກເຖິງລາຍເນາະ. ມັນຈະບໍ່ມີພຽງແຕ່ເທົ່ານີ້ເດີລູກຄ້າ, ມັນຈະມີລາຍໃຫ້ເລືອກລວມໄປເຖິງ 80 ລາຍດ້ວຍກັນ ແລະ ຍັງມີຮູກະດຸມໃຫ້ເຮົາເລືອກເຮັດໄດ້ເຖິງສາມແບບ. ເຮົາຈະມາລອງຫຍິບໃຊ້ງານນຳກັນເລີຍວ່າແຕ່ລະລາຍນີ້ມັນຈະເຮັດແບບໃດ ແລ້ວກະມັນຈະເປັນລາຍແບບໃດ. ເຮົາຈະມາລອງເປັນລາຍທຳມະດາເນາະ ຄືເຮົາກົດລົງໄປເລກໜຶ່ງນີ້ຈະເປັນລາຍທຳມະດາ ລາຍຫຍິບຊື່ທົ່ວໄປ. ໂຕນີ້ເນາະຈະເປັນປຸ່ມສະຕາດສະຕັອບ ໃຊ້ສຳລັບຫຍິບແບບອໍໂຕ້ ໂດຍທີ່ເຮົາບໍ່ຈຳເປັນຕ້ອງໄປຢຽບສາຍຢຽບກໍໄດ້ ແລະ ເອົາໃຈລູກຄ້າທີ່ວ່າຮຽນໃໝ່ຂຶ້ນມາ ກໍຄືໂຕນີ້ເນາະຈະເປັນປຸ່ມປັບຄວາມຊ້າ ແລະ ໄວ. ເຮົາສາມາດເລືອກໄດ້ຕາມຄວາມຕ້ອງການ ຄືໂຕນີ້ເຮົາຈະປັບກາງໆເນາະ. ເຮົາກົດປຸ່ມນີ້ມັນຈະໄປເອງເລີຍ ຫຼືເຮົາຢາກເພີ່ມຄວາມໄວຂຶ້ນ ເລື່ອນໂຕນີ້ ມັນຈະຊ້າ ແລະ ໄວໄດ້. ໂອເຄ ໂຕນີ້ນີ້ຈະເປັນລາຍທຳມະດາ ຫຼືວ່າເຮົາຢາກໄດ້ລາຍທີ່ວ່າມີລູກຫຼິ້ນຕ່າງໆ ເຮົາກໍລອງເລືອກເລີຍຕາມຄວາມຕ້ອງການ. ຄືຕົວຢ່າງເຮົາຈະເອົາລາຍປະມານລາຍ 11 ເນາະ, ກົດລົງໄປ 11 ຕົວເລກມັນກໍຊິເດ້ງຂຶ້ນມາເນາະ. ກົດປຸ່ມນີ້ ມັນຈະໄປເອງເລີຍ. ຄືປຸ່ມນີ້ເນາະ ຈະເປັນປຸ່ມຕັດດ້າຍອັດຕະໂນມັດ ຄືເຮົາກົດປຸ່ມນີ້ມັນຈະຕັດດ້າຍໃຫ້ເລີຍ. ມັນຈະຕັດດ້າຍເອງເລີຍ ໂດຍບໍ່ຈຳເປັນຕ້ອງກ້ຽວຂຶ້ນໄປຕັດ. ຫຼືເຮົາຢາກໄດ້ລາຍທີ່ວ່າຢູ່ເບື້ອງນີ້ ໂຕນີ້ເນາະຈະເປັນລາຍ 21 ຂຶ້ນໄປ ເຮົາກໍພຽງແຕ່ວ່າກົດ 20 ແລ້ວກໍເລືອກເປັນລາຍຕໍ່ໄປຕາມທີ່ເຮົາຕ້ອງການເລີຍ. ມັນຈະມີແຕ່ລະລາຍໃຫ້. ຢ່າງເຮົາຈະເອົາເປັນລາຍ 31 ເນາະ. ກົດລົງໄປ ກົດປຸ່ມຢຸດ ຕັດດ້າຍ. ຫຼືມັນຈະມີອີກປຸ່ມໜຶ່ງລູກຄ້າ, ປຸ່ມໜຶ່ງຈະເປັນປຸ່ມທີ່ວ່າສັ່ງການຢຸດແລ້ວມັນຈະຂອດໃຫ້ພ້ອມ. ຄືຕົວຢ່າງເຮົາກົດໂຕນີ້ເນາະ, ກົດປຸ່ມນີ້ ມັນຈະຢຸດ ແລະ ມັນຈະເລີ່ມຂອດໃຫ້ເຮົາເລີຍ. ດ້າຍມັນກະຊິບໍ່ມາຍເນາະ. ມັນຈະເລີ່ມຂອດແບບນີ້ໃຫ້ເລີຍ. ສ່ວນໂຕນີ້ເນາະລູກຄ້າ, ໂຕນີ້ນີ້ຈະເປັນປຸ່ມສັ່ງການເຂັມ ກໍຄືເຮົາສາມາດກຳນົດໄດ້ ຢາກໃຫ້ເຂັມຂຶ້ນຫຼືລົງ ແມ່ນເຮົາຈະກຳນົດໄດ້ ກໍຄືຕົວຢ່າງກົດປຸ່ມນີ້ ເຂັມມັນຈະລົງ ຫຼືວ່າເຂັມຂຶ້ນ ຈະເປັນໂຕນີ້ເນາະ. ຫຼືເຮົາຢາກໄດ້ເປັນລາຍໃໝ່ ຈະເປັນລາຍພວກນີ້. ລາຍໂຕນີ້ເນາະ ມັນຈະຢູ່ທີ່ 80 ເຮົາກົດເລກໜຶ່ງບາດໜຶ່ງ ແລ້ວເຮົາກົດມາ 80 ງ່າຍໆ. ເຮົາລອງມາເອົາລາຍ 80 ກັນເລີຍ. ນີ້ກໍຈະເປັນລາຍຂອງມັນເນາະ ແລະ ຍັງມີອີກຫຼາຍລາຍເລີຍ ລູກຄ້າເອົາໄປເລືອກໃຊ້ໄດ້ຕາມໃຈ. ເຮົາມາລອງເຮັດຮູກະດຸມນຳກັນເລີຍ. ວິທີເຮັດຮູກະດຸມກໍງ່າຍໆ ພຽງແຕ່ປ່ຽນຕີນເປັດ. ຄືໃນຈັກໂຕນີ້ເນາະ ເພິ່ນຈະມີຕີນເປັດມາໃຫ້ ກໍຈະເປັນຕີນເປັດໂຕນີ້. ຕີນເປັດໂຕນີ້ໃຊ້ສຳລັບເຮັດຮູກະດຸມໂດຍສະເພາະເລີຍ. ເຮົາຈະມາລອງເຮັດນຳກັນເລີຍ. ວິທີປ່ຽນງ່າຍໆເນາະລູກຄ້າ. ລູກຄ້າສັງເກດໂຕນີ້ ໂຕນີ້ຈະເປັນຄັນໂຍກເນາະ ໃຊ້ສຳລັບຍົກຕີນເປັດຂຶ້ນ. ແລ້ວລູກຄ້າຈະສັງເກດ ມັນຈະມີໜໍ່ຢູ່ທາງທ້າຍຕີນເປັດເນາະ, ລູກຄ້າກົດໂຕນີ້ເຂົ້າ ແລ້ວມັນກໍຈະເດ້ງອອກໃຫ້ເລີຍ. ຫຼັງຈາກນັ້ນເຮົາກໍປ່ຽນຕີນເປັດສຳລັບເຮັດຮູກະດຸມນຳກັນ. ມີແຕ່ໃສ່ໃຫ້ມັນເຂົ້າລັອກແບບນີ້ເນາະ. ຮູກະດຸມເຮົາສາມາດເລືອກໄດ້ຕາມຄວາມຕ້ອງການ. ທຸກໆຄັ້ງທີ່ລູກຄ້າຈະເຮັດຮູກະດຸມ ແມ່ນໃຫ້ລູກຄ້າເອົາໂຕກຳນົດ ໂຕກັ້ນໂຕນີ້ລົງເນາະ, ໂຕດຳໆໂຕນີ້ເນາະ, ມັນຈະຊ່ວຍກະເຮັດໃຫ້ຮູກະດຸມເຮົາແມ່ນຢຳຫຼາຍຂຶ້ນເນາະ. ເຮົາມາລອງເຮັດນຳກັນເລີຍ. ເຮົາຈະມາລອງເອົາເປັນລາຍ 19 ຈະເປັນລາຍນີ້. ຫຼັງຈາກນັ້ນກົດຕັດໄດ້ເລີຍ. ໂຕນີ້ເນາະ ກໍຈະເປັນຮູກະດຸມ ເຮົາຈະເຮັດໄດ້ສຳລັບຮູກະດຸມທັງເສື້ອແວັກ ແລະກະເສື້ອໄໝຕ່າງໆ. ສຳລັບລູກຄ້າທ່ານໃດເນາະ ທີ່ວ່າສົນໃຈຈັກກະເປົາຫິ້ວຂອງພວກເຮົາ ກໍສາມາດເຂົ້າມາເລືອກເບິ່ງໄດ້ຢູ່ທີ່ຮ້ານວຽງແກ້ວບຸນລອງ ຫຼືຕິດຕໍ່ທີ່ເບີໂທຂ້າງເທິງໄດ້ເລີຍ.